ຢວກກ້ວຍ ເສັ້ນລາບນະ ແບບອາຫານບ້ານໆນະ ຂອງຊົນເຜົ່າແຢະ ຫຼືວ່າຄົນດາກຈຶງເນາະ ຢູ່ດາກຈຶງ ຢູ່ເມືອງດາກຈຶງ ເຂົາຊິເຮັດກິນແບບນີ້. ເບົາໂກມາໃຫ້ໝາກທຸລຽນ. ນີ້ແປກທີ່ສຸດເດ້ພີ່ນ້ອງ ອາຫານທີ່ແປກທີ່ສຸດໃນລາວໃຕ້ ກໍຄືອັນນີ້ແຫຼະພີ່ນ້ອງເອີຍເນາະ. ນັ້ນແຫຼະ ກິນໄຫວຢູ່ບໍ່? ໂອ້ ໂອ້ ຊ້ອນຫັກ. ຊ້ອນອີ່ຫຍັງອະ ຊ້ອນນີ້? ຢວກເດີພີ່ນ້ອງເດີ. ລາບຕົ້ນກ້ວຍ. ອ່ະ ສະບາຍດີເດີ. ກິນເຂົ້າ ເຄີຍກິນຢູ່ບໍ່ ລາບຢວກ? ໂອ້ຍ ເຄີຍເລີຍ. ຮະ ບໍ່ວ່າເຕ້ ຄົນດາກຈຶງບໍ່ເຄີຍກິນ ລາບຢວກ. ພາເຂົ້າແລງຢູ່ນີ້ມື້ນີ້ ມາຕັກເດີ ຍັງເດີ ຍັງຫຼາຍເດ້. ພໍດີບໍ່? ເອົາ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງໝໍນຸ່ງ. ຕອນນີ້ກໍຊິເຮັດຢູ່ເຮັດກິນກ່ອນພີ່ນ້ອງເອີຍເນາະ. ເຮັດນີ້ແຫຼະ ຄົງຢູ່ຄົງກິນ ແບບບ້ານໆ ພີ່ນ້ອງເອີຍເນາະ. ເຮັດນີ້ພີ່ນ້ອງ ລາບຢວກ FC ໜ້າຈະຮູ້ບໍ່? ຢວກຄືຕົ້ນກ້ວຍພີ່ນ້ອງເອີຍເນາະ. ມັນຈະຢູ່ໃນຫັ້ນແຫຼະ ທີ່ຢູ່ໃນກ້ວຍຫັ້ນແຫຼະ ສ່ວນຍອດກ້ວຍພີ່ນ້ອງເອີຍເນາະ. ນີ້ຍັງຍອດກ້ວຍ ກິນຍອດກ້ວຍ ຍັງໄງເນາະ. ແກະອອກເອົາໂຕອ່ອນໆ ແຕ່ວ່າສຳລັບ FC ຜູ້ເກົ່າກໍໜ້າຊິຄຸ້ນເຄີຍແລ້ວພີ່ນ້ອງເນາະ ເພາະວ່ານ້ອງແຕ່ກີ້ກໍຢູ່ສວນຢູ່ມ່ອນ ສວນມັນສຳປະຫຼັງກໍເຮັດໃຫ້ພໍ່ແມ່ພີ່ນ້ອງເບິ່ງແລ້ວເນາະ. ຖ້າວ່າ FC ຜູ້ເກົ່າ FC ຜູ້ໃໝ່ກໍໜ້າຈະບໍ່ເຄີຍເຫັນເນາະ ຢວກກ້ວຍເສັ້ນລາບນະ ແບບອາຫານບ້ານໆນະ ຂອງຊົນເຜົ່າແຢະ ຫຼືວ່າຄົນດາກຈຶງເນາະ. ຢູ່ດາກຈຶງ ຢູ່ເມືອງດາກຈຶງ ເຂົາຊິເຮັດກິນແບບນີ້ ແບບອາຫານຫຼັກໆເລີຍ ອາຫານຫຼັກເຂົາແຫຼະພີ່ນ້ອງເນາະ ແຕ່ລະມື້. ໄປເບິ່ງນຳກັນ ຊອຍແບບນີ້ແຫຼະພີ່ນ້ອງ. ແຕ່ກີ້ກໍວ່ານ້ອງກໍບໍ່ເຄີຍກິນດອກພີ່ນ້ອງເນາະ ກໍມາຢູ່ນຳເມຍເພິ່ນນີ້ແຫຼະ ເພິ່ນກໍເຮັດໃຫ້ກິນນີ້ເນາະ ອາຫານຫຼັກຂອງເພິ່ນເລີຍຕົວນີ້. ຕອດຊີ້ນກ່ອນພີ່ນ້ອງເນາະ ຂົ້ວຊີ້ນໝູ ຂົ້ວຊີ້ນໝູບາດ. ຂົ້ວຊີ້ນໝູພີ່ນ້ອງເອີຍ. ຜົງນົວ ມັນແຊບນີ້ປີ້ງເອົາ ໜຶ່ງເຮັດລາບຢວກເນາະ ປີ້ງແຊບ. ແຕ່ວ່ານີ້ຫິວເຂົ້າ ຫິວເຂົ້າຕ້ອງແບບເລັ່ງດ່ວນ ຂົ້ວເລີຍພີ່ນ້ອງ. ມັນປີ້ງມັນຊິຫອມ. ເຮັດຄືລາບນັ້ນແຫຼະພີ່ນ້ອງເນາະ ແບບດຽວລາບໝູ ລາບງົວ ລາບຄວາຍຫັ້ນແຫຼະ. ນັ່ງບໍ່ສຸພາບ ຂໍໂທດເດີພີ່ນ້ອງເດີ. ເຮັດໃຫ້ພໍ່ແມ່ພີ່ນ້ອງໄດ້ເຫັນໝົດທຸກຂັ້ນຕອນ. ຮຽບຮ້ອຍ. ເອົ້າ ພີ່ນ້ອງເອີຍ ຮຽບຮ້ອຍ ໝູກໍໄດ້ ຂົ້ວໝູ ຂົ້ວໝູກໍຮຽບຮ້ອຍແລ້ວບາດ. ໂອ້ ຫອມຂຸຍໆເລີຍ ແຕ່ວ່ານ້ຳໂຕນີ້ຫຼາຍໂພດ ຖອກຖິ້ມກ່ອນ. ນີ້ ໂອ້ ບາດນີ້ພີ່ນ້ອງເອີຍເນາະ ໃສ່ໝາກເຜັດ ແລກໆກໍຄືກັນນັ້ນແຫຼະພີ່ນ້ອງເນາະ ເຮັດລາບ ລາບຄວາຍ ລາບງົວຫັ້ນແຫຼະ ລາບໝູຫັ້ນແຫຼະພີ່ນ້ອງເອີຍເນາະ. ມັກເຜັດກໍໃສ່ເຜັດ ໃສ່ເຂົ້າຂົ້ວຫົວຫອມ ເຂົ້າຂົ້ວບໍ່ຫັ້ນເດ ນີ້ບໍ່? ເຂົ້າຂົ້ວຫົວຫອມພີ່ນ້ອງເນາະ ບໍ່ຢາກຫອມປານໃດ ເພາະວ່າຊື້ເອົາ. ຖ້າເຮົາຊື້ມັນຊິແດງ ຫື? ຖ້າຊື້ມັນຊິແດງ ບໍ່ຢາກຫອມ. ນີ້ພີ່ນ້ອງເອີຍເນາະ ໂຕນີ້ແຫຼະໂຕເດັດ ນີ້ແປກທີ່ສຸດເດ້ພີ່ນ້ອງ ອາຫານທີ່ແປກທີ່ສຸດໃນລາວໃຕ້ ກໍຄືອັນນີ້ແຫຼະພີ່ນ້ອງເອີຍເນາະ. ຫຼາຍໆຄົນກໍ ສຳລັບຄົນລາວໜ້າຈະບໍ່ເຄີຍກິນດອກພີ່ນ້ອງເນາະ. ນ້ຳປາເດ້ລູກ ມີບໍ່? ຫື? ນ້ຳປາ ນ້ຳປາ ນ້ຳປາເດ້ ນ້ຳປາມີບໍ່? ໂອ້ ຄວາມຫຼາຍ. ຖາມເບິ່ງແມ່ ນ້ຳປາມີບໍ່? ແມ່ ນ້ຳປາມີບໍ່? ນ້ຳປາຢູ່ເທິງຈະ ກົດກ່ອນ. ໄຂ່ໃໝ່ເລີຍເນາະ. ໂອ້ຍ ນ້ຳປາພີ່ນ້ອງ ໃສ່ນ້ຳປາຄືກັນແຫຼະ. ຫອມໆ ນີ້ ຕົວນີ້ ຜັກອີ່ຫຍັງເອີ້ນວ່າ ຜັກຊີບໍ່? ຫອມປ້ອມ ຫອມປ້ອມ ພາສາໄທເອີ້ນວ່າຜັກຊີບໍ່? ນີ້ເນາະ ເບົາຫຼາຍແທ້ ກິນໄຫວຢູ່ບໍ່? ໜ້າບ້ານໜ້າຊາວກໍຊິຂຶ້ນ ນັ້ນແຫຼະ ກິນໄຫວຢູ່ບໍ່? ໂອ້ ໂອ້ ຊ້ອນຫັກ ສອນອີ່ຫຍັງອະ ສອນນີ້? ຈອບຫັກຊະ. ຫັກ ຫັກ. ແນວນີ້ແຫຼະພີ່ນ້ອງເອີຍ ອາຫານ ຈັບເອົາເດີ. ຍັງນ້ຳປາ ຍັງນ້ຳປາບໍ່? ໝາກເຜັດຍັງ ຍັງໄມ່ເຜັດ. ມີຕາລັບຢວກແບບເນາະຄຸນ. ບໍ່ເຜັດ ຄືນອນລັບຢວກ ແບບເຜັດໆ ລູກ ມັນຈັ່ງຄັກ. ຫຼາຍອີ່ຫຼີ ເຮົາເບິ່ງຄືຊິເຜັດ ຄືນ້ຳລາຍເນາະ. ລາບຢວກ ຫຼື ກ້ອຍຢວກ ພີ່ນ້ອງເອີຍເນາະ. ບ່າວໂກ້ນີ້ເຄີຍກິນຢູ່ບໍ່ ບ່າວໂກ້? ເພິ່ນກໍຄົນດອກຈຶ້ງຄືກັນເດ້ພີ່ນ້ອງ ປະທານໂກ້ນີ້. ນີ້ ລອງຊີມເບິ່ງ. ແຊບ ໂອເຄ ຢ້ຽມຍອດ ຢ້ຽມຍອດ. ຂາດຫຍັງ? ຂາດໝາກນາວ ມະນາວ ມະນາວກິນກັບ ບີບແບບສຽບຈານນີ້ນະ ມະນາວແບບສຽບຈານນີ້ ຄູລີ ຄູລີ ນີ້ຄືກະແຊບຢູ່ລະ. ໂອເຄ ຕັກ ບາໂຕ ພີ່ນ້ອງເອີຍ ນີ້ ຍົວໆ ໂອ້ ມືສັ່ນເດັດໆ. ຖ້ວຍໜຶ່ງກໍຈະຊິເຕັມເລີຍ. ເຄີຍກິນຢູ່ບໍ່ພີ່ນ້ອງເອີຍ? ລາບຢວກເດີພີ່ນ້ອງເດີ. ລາບຕົ້ນກ້ວຍ. ໃຜແດ່ເຄີຍກິນລາບຕົ້ນກ້ວຍເນາະ? ບໍ່ແມ່ນໝົດຕົ້ນເລີຍໄດ໋ເນາະ ເປັນກ້ວຍປ່າ. ກ້ວຍປ່າ ທາງໃນມັນ. ໂອ້ ໃສ່ອີກ. ມືສັ່ນນະ ມືສັ່ນນະ ມືສັ່ນ ຫິວເຂົ້າພີ່ນ້ອງເອີຍ ມືເລີຍສັ່ນໂພດ. ຈະຊິໝົດໝໍ້ເລີຍ. ຖ້າສີ່ນີ້ໝົດໝໍ້ເລີຍ ຖ້າສີ່. ເອົາມາ ໂຕກຕົວນີ້ແມ່. ນີ້ ຈັດ ຈັດພີ່ນ້ອງເອີຍ ຈັດໃຫ້ເຂົ້າໂລດນະ. ເຮັດກິນໄດ້ເລື່ອງນະ ບ່າວນົງ. ນີ້ ສະບາຍດີເດີ. ກິນເຂົ້າ ເຄີຍກິນຢູ່ບໍ່ ລາບຢວກ? ໂອ້ຍ ເຄີຍເລີຍ. ຮະ ບໍ່ວ່າຕິ ຄົນດອກຈຶ້ງບໍ່ເຄີຍກິນ ລາບຢວກ ບໍ່? ກິນຢູ່ໄຮ່ຢູ່ສວນເນາະ. ບໍ່ ແບບນີ້ແຫຼະ. ມາ ຢູ່ໜ້າຕະກີ້ ພີ່ນ້ອງເອີຍ. ດຽວນີ້ກໍຍັງກິນ. ແມ່ເຄີຍກິນ. ເຄີຍບໍ່? ລາວບໍ່ເຄີຍ. ເຄີຍບໍ່? ລາບຢວກແຫຼະ. ສະບາຍເດີ. ອ້າວ ສະບາຍດີ ກິນເຂົ້ານຳກັນ. ມາກິນເຂົ້າ ກິນເຂົ້າເດີ. ເຈົ້າ ກິນ ຢູ່ໃກ້ໆຂ້ອຍ. ອ້າວ ໄປເດີ ມາ ພີ່ນ້ອງເອີຍ. ມາ ລອງເບິ່ງສີມື. ແຕ່ ກິນນຳກັນກໍໄດ້. ລາບຢວກ ເຂົ້າບໍ່? ແຕ່ກ່ອນຢູ່ເຮືອນປ້າໄດ້ກິນ. ບໍ່? ປ້າລາວເຮັດ ແຕ່ວ່າລຸງລາວມັກ. ມັກບໍ່? ແມ່ນ. ເພາະວ່າອາຫານທີ່ນີ້ມີແຕ່ຢູ່ດາກຈຶງເດ້ເນາະ. ລຸງນະມັກແບບທາງດາກຈຶງກໍຄືລາບຢວກ ສຸບໝາກແຕງ ເນາະ ແບບລາບໝາກແຕງໃສ່ໄກ່ໃສ່ຫຍັງຫັ້ນນະ. ມັກເອົາ ແລ້ວກໍລາບປາລະມັກ. ມາ ມາ. ມາເດີພີ່ນ້ອງເດີ ກິນນຳກັນ. ກິນເຂົ້າ ພາເຂົ້າແລງຢູ່ນີ້ມື້ນີ້. ມາຕັກເດີ ຍັງເດີ ຍັງຫຼາຍເດ້. ພໍດີບໍ່ເຜັດ? ພໍດີ. ກິນ ກິນ. ກິນໝາກແຕງ. ມີແຂ້ວສອງເຫຼັ້ມ. ເອົາ ພໍກິນລະ. ແຂ້ວສອງເຫຼັ້ມ. ຢ່າກືນເດີ. ພໍດີບໍ່ເກືອ? ຊິມສອງສາມເທື່ອ. ຊິກືນໄດ້ໜ້ອຍ. ມາເລີຍລູກ. ປາມັນກັດ. ເຂົາບໍ່ເຫັນເກີບ. ແມ່ບໍ່ເຄີຍເຫັນເນາະ. ບໍ່ເຄີຍບໍ່? ແຊບບໍ່? ນີ້ລະອາຫານດາກຈຶງ ແບບນີ້ນະ. ແບບດຽວແຫຼະ ແບບລາບ. ຢູ່ດາກຈຶງເຂົາຊິກິນແບບນີ້ຫຼາຍເນາະ. ແມ່ນ ຍາມເຂົາ ມາງານ ໄປລະໄຮ່ຄັບ ນີ້ແຫຼະຂ້ອຍ ບ້ານນີ້ເນາະ ມີງານ ແບບເຂົາຊື້ຊີ້ນໄກ່ ຫຼືວ່າຊີ້ນປາ ບອກ ຊີ້ນໄກ່ສ່ວນຫຼາຍ. ຊີ້ນໄກ່ ພວກກະຮອກ ພວກກະແຕຫັ້ນ. ແຊບນະ ຢູ່ສວນຂອງເຂົາ ມາລາບຫັ້ນນະ. ສັດປ່າແຮງຄັກ. ກະຮອກກະແຕ ໜູແຮງແຊບ. ໂອ້ ຄັກເລີຍ. ຍາມດຳນາອີ ໂດດແດດກ່ອນນະຈ້າ. ແຊບ. ອັນລູກມັນມັກກັບອັນຊຸບໝາກແຕງຫັ້ນ. ໄປໄໝ? ລາບໝາກແຕງຫັ້ນນະ ໃສ່ພວກ ໃສ່ໄກ່. ໂອ້ຍ. ຫອມດີເນາະ. ແມ່ນ ຄັກດອກ. ມື້ນີ້ບ່າວໂກມາກິນເຂົ້າແລງນຳ. ກັດເລີຍໄດ້. ໃນຮອບຫຼາຍປີ. ເອົາມາກິນເຂົ້າກ່ອນຈະກັບ. ໄອ້ເອມາເນາະ ເນາະ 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 ເນາະ. ເວລາມີອັນນັ້ນ ເຂົາເປີດຕະຫຼາດນັດ ເຂົາຍັງເອົາລາບຢວກໄປ ແມ່ນ ອັນນັ້ນ ໄປວາງສະແດງຫັ້ນນະ. ເອກະລັກຂອງເຂົາ. ແມ່ນ. ກະເລື່ອງ ອາຫານຊົນເຜົ່າ. ອາຫານຊົນເຜົ່ານະ. ໃຫ້ຢູ່ລະຈຶ່ງ ໃຜຊິບໍ່ໄດ້ກິນແບບນີ້ນະ. ໃສ່ບ່ວງບໍ່? ບ່ວງ. ສົດເອົາໂລດ. ເອົາບ່ວງ. ໂອ້ ສົດເອົາເລີຍນະ ບັກຫຼາຍ. ຢູ່ໝໍ້ກໍຍັງ. ເດັດຫຼາຍ. ມາ ມາ ກິນເຂົ້າ ມາ. ເຕັມອີກຈ້ະ. ຍັງຢູ່ ບໍ່ເຕັມ ພໍລົບນີ້. ຂອງຄິກດິບບໍ່ມີ ຢູ່ນະ. ບໍ່ມີ ຢູ່ກັບຕາເນຍ ຢູ່ຕາເຂົາ. ມີບໍ່? ຕົວຊາວ. ອ້າວ ພີ່ນ້ອງເອີຍເນາະ ກິນເຂົ້າກໍລຽບຮ້ອຍ. ຖ້າວ່າຜູ້ໃດເບິ່ງເນາະ FC ເບິ່ງ ກໍລອງໄປເຮັດເບິ່ງເດີພີ່ນ້ອງເດີ ລາບຢວກ ອາຫານແບບບ້ານໆ ພີ່ເນາະ ຂອງຊົນເຜົ່າ ເຜົ່າດາກຈຶງເພິ່ນພີ່ເນາະ. ຖ້າວ່າຜູ້ໃດຢາກກິນເນາະ ກໍລອງເຮັດເບິ່ງພີ່ເນາະ. ລອງເຮັດເບິ່ງ. ອາຫານແບບບ້ານໆ ນະ ອາຫານແບບບ້ານໆ ພີ່ເນາະ. ຜູ້ໃດຢາກ ແຕ່ວ່າສຳລັບຄົນບໍ່ມັກ ກໍບໍ່ແຊບເລີຍເນາະ ບ່າວນົງແລກໆກໍກິນກໍບໍ່ແຊບ ກິນໄປກິນມາແລ້ວມັນກໍຄືກັນນັ້ນແຫຼະກັບລາບນີ້ເນາະ ລາບໄກ່ ລາບໝູນີ້ແຫຼະ ແຕ່ວ່າມັນມີຕົວນັ້ນປະສົມ ມັນອ່ອນເນາະ ມັນກໍຊິແຊບ. ເພາະທາງດາກຈຶງກໍແບບບໍ່ມີກິນເດ້ ເຂົາໄປໄຮ່ໄປຫຍັງຫັ້ນນະ ໄປເມືອໄປສວນຫັ້ນ ຄົນຫຼາຍ ຕັດເອົາຕົວນັ້ນມາພັກ ມາລາບມາເຮັດກິນຫັ້ນແຫຼະ. ໄດ້ໜູຕົວໜຶ່ງເນາະ ຄືນນະ. ແມ່ນ. ໂອເຄພີ່ນ້ອງ ຄລິບນີ້ບ່າວນົງກະຊິຈົບຄລິບໄປກ່ອນພີ່ນ້ອງ ກະຂໍຂອບໃຈທາງບ່າວໂກເພິ່ນທີ່ມາໃຫ້ໝາກທຸລຽນພີ່ນ້ອງ ກະຂໍຂອບໃຈທາງຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ເຂົ້າຕິດຕາມຮັບຊົມພີ່ນ້ອງ. ມື້ອື່ນວ່າຊິໄປໃສກໍລໍເບິ່ງລໍຊົມເດີພີ່ນ້ອງເດີເນາະ ທີມງານເຮົາພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ໄປ ບາຍບາຍ.